ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາຢູ່ກັບບ່າວລິງຊົນນະບົດເຊັ່ນເກົ່າເຊັ່ນເຄີຍພໍ່ແມ່ພີ່ນ້ອງ. ມື້ນີ້ກໍຊິມາເຮັດກ້ອຍຫອຍກັບກີ້ເນາະພໍ່ແມ່ພີ່ນ້ອງເນາະ, ເຮັດເມນູກ້ອຍຫອຍກັບກີ້ເພິ່ນ. ຜູ້ໃດທີ່ວ່າເຂົ້າມາແລ້ວກໍຢ່າລືມເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະພໍ່ແມ່ພີ່ນ້ອງເນາະ, ເພື່ອເປັນກຳລັງໃຈໃນການຄລິບຕໍ່ໄປພໍ່ແມ່ພີ່ນ້ອງເອີຍ. ເອົາ ພ້ອມແລ້ວກໍໄປຮັບເບິ່ງຮັບຊົມກັນເລີຍເນາະ. ກ່ອນອື່ນໝົດກໍຊິທຳການລ້າງເນາະພໍ່ແມ່ພີ່ນ້ອງເນາະ, ລ້າງເພື່ອວ່າມັນມີຄາບຕົມເນາະພໍ່ແມ່ພີ່ນ້ອງເນາະ. ຫອຍກັບກີ້ນີ້ກໍໄດ້ມາດົນແລ້ວພໍ່ແມ່ພີ່ນ້ອງເອີຍ, ກໍປະມານ 2 ວັນທີ່ແລ້ວພຸ້ນແຫຼະ ແຕ່ວ່າບໍ່ທັນໄດ້ກິນເທື່ອເນາະ. ມື້ນີ້ກໍເລີຍມີໂອກາດ ກໍເລີຍມາ ວ່າຊິມາເຮັດກ້ອຍຫອຍກັບກີ້ເນາະພໍ່ແມ່ພີ່ນ້ອງເນາະ. ບາງເຂດບາງບ່ອນເດ້ເນາະ ເອີ້ນວ່າຈັ່ງໃດເນາະນີ້ເນາະ, ແຕ່ທາງບ້ານບ່າວລິງເອີ້ນວ່າຫອຍກັບກີ້ເນາະພໍ່ແມ່ພີ່ນ້ອງເນາະ. ເມັ້ນມາແດ່ເດີ ບາງເຂດບາງບ່ອນເອີ້ນວ່າຫອຍຫຍັງນີ້ເນາະພໍ່ແມ່ພີ່ນ້ອງເນາະ. ຫອຍກັບກີ້ນີ້ກະດຽວນີ້ກະເລີ່ມຫາຍາກເນາະພໍ່ແມ່ພີ່ນ້ອງເນາະ, ແຕ່ກີ້ນີ້ ໂອ້ຍ ບໍ່ອຶດບໍ່ຢາກພໍ່ແມ່ພີ່ນ້ອງເອີຍ. ແຕ່ດຽວນີ້ນີ້ຊິໄດ້ກະຍາກເນາະ ເພາະວ່າສ່ວນຫຼາຍດັບພັນໝົດເນາະພໍ່ແມ່ພີ່ນ້ອງເນາະ, ເພາະວ່າເຂົາດັບສູນ ເພາະວ່າເຂົາເຈົ້າຫາຫຼາຍ ຫອຍກັບກີ້ເນາະ. ກະຊິມີເລັກນ້ອຍພໍ່ແມ່ພີ່ນ້ອງເອີຍ, ໜ່ວຍໃຫຍ່ປະມານນີ້ເນາະ. ມື້ນີ້ກະໄດ້ສອງໜ່ວຍເນາະພໍ່ແມ່ພີ່ນ້ອງເນາະ ທີ່ວ່າຊິມາກ້ອຍມື້ນີ້ເນາະ, ເຮົາກະເປັນຫອຍກັບກີ້. ອັນນີ້ກໍເປັນຄັ້ງແລກເນາະ ທີ່ວ່າໄດ້ມາກິນກ້ອຍຫອຍກັບກີ້ເນາະ, ວ່າຊິທຳເມນູກ້ອຍຫອຍກັບກີ້ເປັນຄັ້ງແລກພໍ່ແມ່ພີ່ນ້ອງເອີຍ. ໜ້າຕາກໍອອກປະມານນີ້ພໍ່ແມ່ພີ່ນ້ອງ, ໜ່ວຍໃຫຍ່ແຮງພໍ່ແມ່ພີ່ນ້ອງເອີຍ. ແຕ່ວ່າທາງໃນນີ້ອາດຊິບໍ່ໃຫຍ່ປານໃດ ເພາະວ່າຫອຍທຳມະຊາດເນາະພໍ່ແມ່ພີ່ນ້ອງເນາະ, ບໍ່ແມ່ນຫອຍລ້ຽງເດ້ ເປັນຫອຍທຳມະຊາດພໍ່ແມ່ພີ່ນ້ອງເອີຍ. ເອົາເນາະ ກະຊິບໍ່ເວົ້າຫຼາຍພໍ່ແມ່ພີ່ນ້ອງເອີຍ, ໄປເບິ່ງໄປຊົມນຳກັນເລີຍພໍ່ແມ່ພີ່ນ້ອງ. ນີ້ເນາະ ຫຼັງຈາກທີ່ລ້າງແລ້ວກໍຊິໄດ້ປະມານນີ້ພໍ່ແມ່ພີ່ນ້ອງເອີຍ, ກໍຊິທຳການຕົ້ມເລີຍເນາະພີ່ນ້ອງເນາະ. ກ່ອນອື່ນໝົດກໍຊິມາໃສ່ນ້ຳເນາະພໍ່ແມ່ພີ່ນ້ອງເນາະ, ໃສ່ນ້ຳ ຕາມດ້ວຍຫົວສີໄຄເນາະພໍ່ແມ່ພີ່ນ້ອງເນາະ ຊິໃສ່ໃນມື້ນີ້, ແລ້ວກະຊິໃສ່ກັບໝາກຂາມເນາະພໍ່ແມ່ພີ່ນ້ອງເນາະ, ໝາກຂາມປຽກເພື່ອທີ່ວ່າດັບຄາວພໍ່ແມ່ພີ່ນ້ອງເອີຍ. ນີ້ກະຊິໄດ້ໜ້າຕາປະມານນີ້ເນາະ. ເອົາ ໄປຕົ້ມເລີຍພໍ່ແມ່ພີ່ນ້ອງເອີຍ, ບໍ່ທຳການຊັກຊ້າເສຍເວລາເນາະ, ເພາະວ່າກະຫິວເຂົ້າແດ່ເລັກໆນ້ອຍໆ ພໍ່ແມ່ພີ່ນ້ອງເອີຍ, ກະໄດ້ທຳການຕົ້ມ. ເອົາເນາະ ເຮົາກໍໄດ້ທຳການຕົ້ມພໍແຕ່ໄດ້ທີ່ເນາະ ຫຼືວ່າສຸກແລ້ວ ພໍ່ແມ່ພີ່ນ້ອງເອີຍ ກໍຈະໄດ້ທຳການປົງລົງມາເລີຍເນາະ ກໍຊິໄດ້ໜ້າຕາປະມານນີ້ ພໍ່ແມ່ພີ່ນ້ອງເອີຍ. ຂອງດີມີໜ້ອຍເນາະ ພໍ່ແມ່ພີ່ນ້ອງເນາະ ກະໄດ້ປະມານນີ້ ຫອຍກັບກີ້ເນາະ ສອງໜ່ວຍກະຊິໄດ້ປະມານນີ້ ພໍ່ແມ່ພີ່ນ້ອງເອີຍ.ນີ້ເນາະ ຫອຍກະຊິໄດ້ປະມານນີ້ ກະຊິທຳການຊອຍເລີຍ ພໍ່ແມ່ພີ່ນ້ອງເອີຍ. ຊອຍສ່ຳຕອນພໍດີພໍງາມເນາະ ທີ່ວ່າເຮົາມັກເນາະ. ທາງບ່າວລິງເອງກະຊິຊອຍເປັນຕອນໃຫຍ່ໆເລີຍ ເພາະວ່າສະໃຈດີເນາະ ພໍ່ແມ່ພີ່ນ້ອງເນາະ. ເຄື່ອງປຸງຂອງເຮົາມື້ນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ກະຊິມີທັງໝາກນາວເນາະ ຕົວຂາດບໍ່ໄດ້ເນາະ ແລ້ວກະຊິເປັນຂ່າ ແລ້ວກະຫອມເປເນາະ ທຸກຄົນເນາະ ຜັກບົ່ວ ພໍ່ແມ່ພີ່ນ້ອງເອີຍ. ກະຊິທຳການປາດໝາກນາວເລີຍເນາະ ເພື່ອຊິທຳການໃສ່ເນາະ ແຕ່ບ່າວລິງຊິໃສ່ບໍ່ຫຼາຍເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າຫອຍບໍ່ຫຼາຍປານໃດ ພໍ່ແມ່ພີ່ນ້ອງເອີຍ ກະຊິໃສ່ເລັກໆນ້ອຍໆໄປ. ເອົາເນາະ ເຮົາກະຊິທຳການໝັກຂ່າກັບໝາກນາວໃສ່ຫອຍເປັນທີ່ລຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ກະຊິທຳການໝັກໃຫ້ເຂົ້າກັນເນາະ ແລ້ວກະຕາມດ້ວຍການຊອຍຜັກຫອມເລີຍ ພໍ່ແມ່ພີ່ນ້ອງເອີຍ. ຜັກຫອມທີ່ໃສ່ໃນມື້ນີ້ກະຊິມີເນາະ ຫອມບົ່ວເນາະ ພໍ່ແມ່ພີ່ນ້ອງເນາະ ແລ້ວກະຫອມເປ ຫອມຈີນ ພໍ່ແມ່ພີ່ນ້ອງເອີຍ ແລ້ວກະຜັກແພ້ວ ພໍ່ແມ່ພີ່ນ້ອງ. ທີ່ວ່າເຮົາຊອຍຜັກຫອມເປັນທີ່ຮຽບຮ້ອຍເນາະ ກໍຈະທຳການປຸງເລີຍ ພໍ່ແມ່ພີ່ນ້ອງເອີຍ. ຊິນຳຜັກຫອມໃສ່ກ່ອນເນາະ ໃສ່ຜັກຫອມໄປ ແລ້ວກໍຊິ ແລະແລ້ວກະເປັນອັນສຳເລັດເນາະ ກະຊິໄດ້ໜ້າຕາປະມານນີ້ ພໍ່ແມ່ພີ່ນ້ອງເອີຍ. ກ້ອຍຫອຍກັບກີ້ມື້ນີ້ກະປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ເອົາ ມາເດີພໍ່ແມ່ພີ່ນ້ອງເອີຍ ກິນກ້ອຍຫອຍກັບກີ້ນຳກັນ ພໍ່ແມ່ພີ່ນ້ອງ. ກ້ອຍຫອຍກັບກີ້ແຊບໆ ພໍ່ແມ່ພີ່ນ້ອງເອີຍ. ມາເດີ ກິນນຳກັນກັບບ່າວລິງ ພໍ່ແມ່ພີ່ນ້ອງ. ຜັກກັບຜັກແກ້ມມື້ນີ້ກະຊິມີປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ກະຊິມີທັງເຂົ້າ ແລ້ວກະເປັນຜັກຫອມເປເນາະທຸກຄົນເນາະ ຫອມເປ ຜັກສະຫຼັດ ພໍ່ແມ່ພີ່ນ້ອງເອີຍ. ເອົາ ມາກິນກ້ອຍຫອຍນຳກັນ ພໍ່ແມ່ພີ່ນ້ອງເອີຍ ກ້ອຍຫອຍແຊບໆ. ເອົາເນາະ ຄລິບນີ້ກໍປະມານນີ້ ພໍ່ແມ່ພີ່ນ້ອງເອີຍ. ຂອບມົກຂອບໃຈເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບນີ້ເນາະ. ຂໍໃຫ້ຢູ່ດີມີແຮງເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຄລິບນີ້ປະມານນີ້ ພໍ່ແມ່ພີ່ນ້ອງເອີຍ. ຄລິບໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເນາະ ພໍ່ແມ່ພີ່ນ້ອງເນາະ.